morning ພີ່ນ້ອງ, ຂ້າພະເຈົ້າເຮັດອອກເຫັດບັບຟາໂລພີ່ນ້ອງ, ເຫັດຂີ້ຄວາຍຫັ້ນນະພີ່ນ້ອງ, ດອກຈຸ້ມໆ ຕະມຸຕະມິຫັ້ນນະ. ຂ້າພະເຈົ້າໝົກແລ້ວພີ່ນ້ອງ, ເອົາເຂົ້າເຕົາອົບ ອົບແລ້ວບໍ່ສະໃຈນະພີ່ນ້ອງເນາະ, ຍັງອັນຢ້ານຫັ້ນນະ, ກໍເລີຍເອົາມາອອກໝໍ້ອີກບາດໜຶ່ງ, ຫຸ້ມໆ ອອກໝໍ້ບາດໜຶ່ງສາ ວ່າຊັ້ນສາເດ້ພີ່ນ້ອງ, ມາອອກໝໍ້ອີກບາດໜຶ່ງ. ເຕີມນ້ຳແລ້ວກໍອອກໝໍ້ ອັນແບບວ່າ ຄວາມໝາຍຢ້ານໄດ້ເປັນເຫັດຫາມສີ່ຫັ້ນນະ, ອອກໝໍ້ອີກບາດໜຶ່ງ. ແຕ່ກໍກິນຕະຫຼອດດອກພີ່ນ້ອງ, ແຕ່ກໍຄວາມປອດໄພເນາະ, ເຮົາກໍເປັນຈັ່ງຊີ້ລະ ຄວາມປອດໄພ. ຈະແຊບບໍ່ພີ່ນ້ອງ? ມາໝົກໝໍ້ອີກບາດໜຶ່ງ, ໝົກໂຈ້ແລ້ວເນາະພີ່ນ້ອງເນາະ, ໝົກໃສ່ໃບຕອງແລ້ວ ໃສ່ເຕົາອົບລະ ສອງລອບສາມລອບແລ້ວ ເຮົາກໍຍັງບໍ່ສະໃຈ, ເອົາມານວນໃສ່ໝໍ້ອີກບາດໜຶ່ງ. ເປັນຕາແຊບບໍ່? ມາເດີ ມາກິນນຳກັນພີ່ນ້ອງ. ໝົກເຫັດຂີ້ອັນຄວາຍ ເຫັດບັບຟາໂລນະພີ່ນ້ອງ, ເວົ້າສຸພາບ ເຫັດບັບຟາໂລ. ກໍຊິມີບັກເຜັດ ແລ້ວກໍຜັກບົ່ວ ແລ້ວກໍຫອມຜັກບົ່ວ ໃບຜັກບົ່ວຫັ້ນນະພີ່ນ້ອງ, ຫົວສີໄຄ ແລ້ວກໍໃບຂີ້ຫູດ ແລ້ວແຕ່ມັກເນາະພີ່ນ້ອງເນາະ, ເອື້ອຍນົງກິນບໍ່ຖືກບໍ່ຜິດ. ນີ້ ສ່ວນຂ້າພະເຈົ້າ ສ່ວນໂຕຂ້າພະເຈົ້າແມ່ນມັກແບບນີ້. ໂອ້ ຫອມຂະໜາດໃດພີ່ນ້ອງ ຢູ່ໃກ້ນະ ຫອມຫຸຍຈ້າພີ່ນ້ອງເອີຍ. ດົນໆເນາະ ປີໜຶ່ງກໍຈະໄດ້ກິນເທື່ອໜຶ່ງ, ແຕ່ວ່າເຮົາບໍ່ກິນເທື່ອໜຶ່ງ ເຮົາກິນຫຼາຍເທື່ອ. ເຮົາຢູ່ໄກເດ້ພີ່ນ້ອງ, ເຫັນແລ້ວກໍ ໂອ້ຍ ດອກຈຸ້ມໆຈັ່ງຊີ້ ໂອ້ຍ ຕະມຸຕະມິຈັ່ງຊີ້ ເປັນຕາແຊບເນາະ, ຊັ້ນກະຈັດໂລດໄດ໋ພີ່ນ້ອງເອີຍ. ແຕ່ວ່າຈັດແຕ່ລະເທື່ອກໍຕ້ອງເຮັດໃຫ້ມັນສຸກມັນຫຼົງເນາະພີ່ນ້ອງເນາະ, ຖ້າບໍ່ສຸກບໍ່ຫຼົງຫັ້ນນະ ມັນຊິກາຍເປັນເຫັດຫາມສີ່ເດ້, ບໍ່ແມ່ນເຫັດບັບຟາໂລເດ້, ບໍ່ແມ່ນຄວາຍລ້າໆເດ້, ບາດນີ້ນະ ເປັນແດສໂມເລເດ້ພີ່ນ້ອງ. ນີ້ ຮຽບຮ້ອຍພີ່ນ້ອງເອີຍ, ໃຫ້ວ່າປອດໄພ ໝ່ອງເກົ່າໝ່ອງເດີມ ອອກໝ່ອງເກົ່າໝ່ອງເດີມ. ອອກອາຍເພິ່ນໆ ໂອ້ຍ ຢູ່ໃກ້ນະພີ່ນ້ອງເອີຍ ຫອມ. ເປມເຂົ້າເນາະພີ່ນ້ອງເນາະ ຫຼືລາດເຂົ້າຈ້າວກໍແຊບພີ່ນ້ອງ, ຫຼືວ່າລາດເຂົ້າຈ້າວກໍແຊບພີ່ນ້ອງເອີຍ. ມາເດ້ ມາກິນນຳຂ້າພະເຈົ້ານະພີ່ນ້ອງ, ຈະແຊບບໍ່ພີ່ນ້ອງ? ໂອ້ຍ ຫອມພີ່ນ້ອງເອີຍ, ໃກ້ນະ ບັກຫອມໆຊະ. ມື້ນີ້ຂ້າພະເຈົ້າເຮັດໝົກເຫັດພີ່ນ້ອງ, ໝົກເຫັດແລ້ວເອົາມາໝົກໝໍ້ອີກ. ຂ້າພະເຈົ້າ ແລ້ວກໍໃສ່ໄຂ່ເດ້ເນາະ, ແບບວ່າຄວາມປອດໄພເນາະພີ່ນ້ອງເນາະ. ມາໆໆໆ ມາກິນນຳກັນ.